ເວົ້າເຖິງວຽກງານເຝົ້າລະວັງໃນການວິເຄາະຫາເຊື້ອພະຍາດ ໃນວັນທີ 5 ພຶດສະພາ 2020 ໄດ້ເກັບຕົວຢ່າງມາກວດທັງໝົດ 87 ຄົນ. ໃນນັ້ນມີກໍລະນີສົງໄສສີ່ຄົນ ແລະ ແຮງງານລາວທີ່ກັບມາຈາກປະເທດໄທ 83 ຄົນ. ກໍລະນີສົງໄສສີ່ຄົນນັ້ນແມ່ນຢູ່ນະຄອນຫຼວງວຽງຈັນສອງຄົນ, ຢູ່ແຂວງວຽງຈັນໜຶ່ງຄົນ ແລະ ແຂວງອຸດົມໄຊ. ສຳລັບແຮງງານລາວ 83 ຄົນນັ້ນ ຢູ່ແຂວງຈຳປາສັກ 59 ຄົນ, ແຂວງສະຫວັນນະເຂດ 12 ຄົນ, ແຂວງຫຼວງພະບາງສີ່ຄົນ, ແຂວງສາລະວັນສາມຄົນ, ແຂວງບໍລິຄຳໄຊສອງຄົນ, ແຂວງວຽງຈັນສອງຄົນ ແລະ ແຂວງຫຼວງນ້ຳທາໜຶ່ງຄົນ. ຜົນກວດທັງໝົດໃນ 87 ຕົວຢ່າງ ຫຼືວ່າ 87 ຄົນນີ້ ເຫັນວ່າບໍ່ພົບເຊື້ອ. ກໍຖືວ່າວັນທີ 5 ພຶດສະພາ 2020 ນັ້ນ